ສະຫວັດດີຄັບທຸກຄົນ, ມື້ນີ້ບັນຍາກາດກະເປັນຄຶ້ມໆຈັກໜ່ອຍ. ມື້ນີ້ກະຊິເອົາຂີ້ຊີ້ຂຶ້ນລົດໃຫ້ພໍ່ເນາະ ເພາະວ່າພໍ່ຊິໄປຂາຍຂີ້ຊີ້ນະທຸກຄົນ. ຕໍ່ມາເຮົາກະເລີຍມາເລືອກເບິ່ງລົດເນາະ ວ່າຊິເອົາລົດຄັນໃດດີ ຄັນໃດວ່າງ ຄັນໃດບໍ່ວ່າງເນາະ. ສະຫຼຸບແລ້ວແມ່ນເອົາຣີໂວ ຟຣີລັນເນີເນາະ ປີ 2024 ໄປ ເພາະວ່າຖ້າວ່າຊິເອົາວີໂກ້ໄປນັ້ນ ທາງຫຼັງວີໂກ້ກະໄດ້ໃສ່ເຈ້ຍເປັນທີ່ຮຽບຮ້ອຍແລ້ວເນາະ. ດຽວເຮົາມາສະຕາດລົດກັນເລີຍ, ສະຕາດເພື່ອອຸ່ນເຄື່ອງໄວ້ ກາຣັນຕີໄວ້ ເພື່ອວ່າໃຫ້ນ້ຳມັນມັນທຳງານເນາະ, ເພື່ອໃຫ້ນ້ຳມັນເຄື່ອງມັນທຳງານ. ນ້ຳມັນເຄື່ອງມັນຂຶ້ນມາຫຼໍ່ລ້ຽງຈາກຢູ່ເທິງ. ກ່ອນຊິອອກລົດທຸກຄັ້ງກະສະຕາດໄວ້ຈັກ 2-3 ນາທີກະດີເດີທຸກຄົນ. ຕາຕາຍເລີຍເນາະ. ໂຕນີ້ຕາມີບັນຫາ ຕາແຕ່ງຮຸ່ງ ຮຸ່ງ ຮຸ່ງເລີຍເນາະທຸກຄົນ, ບໍ່ໄດ້ເປີດກະຮຸ່ງ ຮຸ່ງເອງມັນ ໝໍ້ໄຟຊິເບີດ. ເຊັກເບິ່ງລໍ້ກ່ອນ ເພື່ອມີໄມ້ຮອງເນາະ. ຖອຍຄັນນີ້ອອກກ່ອນເນາະທຸກຄົນ. ດຽວເຮົາມາເອົາວີໂກ້ອອກກ່ອນເນາະທຸກຄົນເນາະ ເພາະວ່າມັນຢູ່ຊ້ອນກັນ. ເພາະວ່າທາງຫຼັງຂອງວີໂກ້ນີ້ກະມີກະຫຼາດເພື່ອຊິເອົາໄປຂາຍມື້ອື່ນເນາະ, ແຕ່ວ່າມື້ນີ້ເຮົາກະຕ້ອງໄດ້ໄປຂາຍຂີ້ຊີ້ກ່ອນ ເນື່ອງຈາກວ່າຂີ້ຊີ້ເຮົານັ້ນມັນໄດ້ຫຼາຍແລ້ວ. ຂີ້ຊີ້ນີ້ທາງບ້ານຜົມນີ້ເອີ້ນວ່າຂີ້ຊີ້ ແຕ່ວ່າທາງບ້ານພີ່ໆນ້ອງໆນັ້ນເອີ້ນວ່າຫຍັງເນາະ? ຕອບຄອມເມັນມາແດ່ເດີ, ຄອມເມັນມາແດ່ວ່າທາງບ້ານພີ່ນ້ອງນັ້ນເອີ້ນວ່າຫຍັງ ຂີ້ຊີ້ນະ. ແລ້ວເຮົາຄ່ອຍຖອຍອອກເນາະ, ມືໜຶ່ງກະຖືກ້ອງ ມືໜຶ່ງຂັບລົດ ມືໜຶ່ງຖືກ້ອງ ຄ່ອຍໄຕ່ອອກມາຈາກສາງເນາະ ເພື່ອຊິເອົາຣີໂວອອກມາ. ດຽວເຮົາຊິໄປຈອດໄວ້ຢູ່ທ້າຍຂອງລົດທາໂບເນາະ ເພື່ອທີ່ໃຫ້ຣີໂວມີຊ່ອງອອກມາ. ຢູ່ບ້ານຜົມນີ້ຊື້ເຄື່ອງປ່າຂອງດົງຫຼາຍຊະນິດ, ບໍ່ວ່າຈະເປັນຫົວຊີ້ດິນ ຫົວຊີ້ດິນ ຂີ້ຊີ້ ແຕ່ກ່ອນກະຊື້ຮອດຫົວເຂົ້າໜຽວນະທຸກຄົນ, ແລ້ວກະມີເຄືອອີ່ຫຍັງຕ່າງໆ ຂີ້ຂວາງຂີ້ຫຍັງກະຊື້. ຕອນນີ້ກະກຳລັງຊິຖອຍລົດອອກ ເບິ່ງວ່າມັນຊິຫວິດຫຼືບໍ່ເນາະ, ກວດສອບເບິ່ງນະ ເມື່ອກີ້ນີ້ຄືຊິຫວິດຢູ່ດອກ ຄືຫວິດ ກະວ່າຊິຫວິດແລ້ວກະຊິຖອຍອອກໄປເລື້ອຍ. ລົດໂຕນີ້ກະຊື້ມາໄດ້ ຂີ່ໄດ້ປະມານ 2 ປີລະ ກະສະພາບກະຍັງນິ້ມນວນຢູ່ ແຕ່ວ່າລົດກະມີລົດອອກມາໃໝ່ເນາະ ເປັນທາໂບ, ທາໂບນີ້ແຮ່ງພວງມາໄລເບົາກວ່າເກົ່າເນາະ, ໂຕນີ້ຍັງພວງມາໄລໜັກຢູ່. ນີ້ແຫຼະເນາະ ກຳລັງຊິຂີ່ອອກໄປເອົາຂີ້ຊີ້ຢູ່ລຸ່ມຂຶ້ນ. ທາງບ້ານຂ້ອຍກະເປັນທາງດິນແດງເລີຍ ມີຫຼຸມ ມີນ້ຳ ລົດເພໄວຍ້ອນທາງແນວນີ້ແຫຼະ. ບ້ານເມືອງມັນບໍ່ທັນຈະເລີນແຮງ ທາງເປັນຫຼຸບເປັນຫຼຸມ ມີນ້ຳຂັງ ຝົນຕົກມາຍາມໃດກະຈື່ນຖີບຢູ່ລຸ່ມ ນ້ຳປຽກ ຈື່ນເຈືອເມີນຢູ່ເນາະ. ຕອນນີ້ກະມັດປາກຂີ້ຊີ້ກ່ອນ ກະສອບຂີ້ຊີ້ນີ້ ເອົາສອບຫົວອາຫານມາເຮັດເປັນສອບຂີ້ຊີ້ ສອບເສດຕ່າງໆຫັ້ນນະ ເພາະວ່າເຮົາກະປະຢັດກະສອບໃໝ່ເຮົາ ມັນກະສິ້ນເປືອງ ກຳໄລກະບໍ່ຫຼາຍ ກຳໄລໄດ້ໂລລະ 1000 2000 ເນາະ ປະຢັດເອົາ. ຝົນກະຕົກດີແຮງໃນຊ່ວງ ແຕ່ກ່ອນຫັ້ນຄິດວ່າຝົນບໍ່ມີ ຄິດວ່າເຂົາຊິບໍ່ໄດ້ເຮັດນາພຸ້ນແຫຼະ ພໍຫຼ້າມາ ເຂົ້າພັນສາມານີ້ກະຕົກເລື້ອຍ ທາງກະເລີ່ມຈື່ນເຈີ ໄປມາກະຍາກໆຫັ້ນແຫຼະຍາມນີ້ ໄປມາຍາກ ໄປມາບໍ່ງ່າຍຄືເກົ່າແຫຼະ ບາງເທື່ອກະຄາ ຖ້າວ່າເປັນລົດໜັກນີ້ກະຄາ ລົດໜັກແຮງ ຄືລົດຫົກລໍ້ຊິໄປຂາຍເຂົ້າຂາຍນ້ຳນີ້ຄາ. ພວມຊິເອົາຂຶ້ນລົດ ໂຊກດີທີ່ວ່ານ້ອງໆມັນມາພໍດີ ກະເລີຍເອີ້ນມາຊ່ອຍ ຂຶ້ນຄາວດຽວເລີຍເນາະ ບໍ່ໄດ້ພໍ້ມັນເຫິງນະ ເພາະວ່າມັນຢູ່ນາ ລຳນາ ເພາະມັນພວມເຂົ້າມາ ວ່າມາຊື້ຂອງກິນ ເອີ້ນມາຊ່ອຍຊະ ຂີ້ຊິຫົກເຈັດສອບພຸ້ນແຫຼະ. ທີແລກຄິດວ່າຕະໄດ້ໜ້ອຍດຽວ ບັດມາເບິ່ງແທ້ໆແລ້ວ ທ້ອນໃສ່ກັນໄດ້ຫຼາຍເນາະ ໄດ້ຫຼາຍເຕີບ. ຂຶ້ນຂີ້ຊີແລ້ວມາສັງເກດເບິ່ງລໍ້ໜ້າລົດອ່ອນທຸກຄົນ ຢາງອ່ອນ ໂອ້ຍ ໃຄແນ່ແຕ່ແນມເຫັນກ່ອນ ຄັນຊັ້ນພໍດີຮົ່ວເລີຍໄປ. ຢາງເບື້ອງຂວານີ້ຢາກອ່ອນແຮງ. ຕອນນີ້ກະປ້ຳລົມຢູ່ເນາະ ລົມຢູ່ໃນເຕົາບໍ່ທັນມີ ປັ່ນກ່ອນ ໄດ້ປັ່ນ ປັ່ນຈັກໜ່ອຍ ຊິມາຖ່າຍໃຫ້ໄກ່ແຈ້ຢູ່ເຮືອນນີ້ແຫຼະໃຫ້ເບິ່ງ. ຂໍຈົບຄລິບສ່ຳນີ້ເນາະ ຄລິບໜ້າກະຊິຖ່າຍໃຫ້ເບິ່ງໃໝ່ເດີ ຝາກກົດໄລກົດຕິດຕາມເດີ ເປັນກຳລັງໃຈໃຫ້ຫຼິ້ນໄປເລື້ອຍໆ ມີຄວາມມັກຮັກໃນການຖ່າຍຄອນເທັນ ຊິສ້າງລົງເລື້ອຍໆເດີທຸກຄົນ. ມີໄກ່ປ່າແລ້ວຂ້ອຍເອົາມາລ້ຽງ ຊື້ນຳເຂົາ ມີ ຂ້ອຍຊື້ມາຄູ່ໜຶ່ງພຸ້ນເດ້. ຫຼັງຈາກເຮັດວຽກແລ້ວເບິດແລ້ວທຸກຄົນ ຕອນນີ້ເຮົາກະມານັ່ງຖ້າຂາຍນ້ຳມັນຄືເກົ່າເນາະທຸກຄົນເນາະ.